ຫຍັງນະ? ໂອ້ ຮຽບຮ້ອຍເລີຍ ກະຕຸກແຕກເລີຍ. ໂອ້ຍ ມັນຫຼຸດ ເຊືອກຂາດ ເຊືອກຂາດ. ໂອ້ ແຕກຮຽບຮ້ອຍກະຕຸກບາດນີ້. ຕົວນີ້ຂາດເນາະ ແຕກເບິດສອງບໍ່? ສາຍຕົວນັ້ນແຕກ. ພໍ່ຟອດເດີງສີຊົມພູເນາະ ສອງ ແມ່ ເມລີ ເມລີແຈ່ມສີຊົມພູ ສາມ ຄຳພຸດສີຊົມພູ ສີ່ ພອງ ພອງຫຍັງ? ພອງສະໝຸດເນາະ. ໂດຍ. ພອງສະໝຸດ ຊ້າສີຊົມພູ ຫ້າ ອາວຸດ ນີ້ແຫຼະເນາະ. ໂດຍ. ເອົາ ຂໍຂອບໃຈທັງພໍ່ແລະແມ່ ແລະຄອບຄົວ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໄປໃສມາໃສກໍຂໍໃຫ້ລອດປອດໄພເດີ ສາທຸ. ສາທຸ. ຂອບໃຈບ່າວໄລນຳເດີ ໂດຍ ຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງເດີ. ສະຫຼົບກ່ອນບໍ່? ບໍ່ແລ້ວເອົາແບກກະຕຸກໃຫຍ່ເນາະ. ບໍ່ໄຫວດອກ. ສະພໍ ຕໍ່ເປົ້າບຸນນີ້ແມ່ນຮຽບຮ້ອຍແລ້ວ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ເຫັນໄດ້ບໍ່ຕົ້ນ? ຕາຍ ໄປເນາະ. ໂດຍ ສະບາຍດີ ສະບາຍດີ. ສະບາຍດີ ໂດຍ ພີ່ນ້ອງ. ໂດຍ. ໂອ້ ໄມ້ເວີຍ ທັກທາຍ ເນຍ ເຮືອນແມ່ຕູ້ເພິ່ນນີ້ແຫຼະນີ້. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ເພາະວ່າເສື້ອ ເວລາເຮົານັ່ງ ຊື້ຂຶ້ນເດ້. ນ້ອງຫົວ ອັນໃສເຮືອນນ້ອງບຸດເພິ່ນນະ? ຢູ່ຟາກນັ້ນ. ໂຕ ຟາກໃດບາດນີ້? ຂ້າມເຊບໍ່? ຂ້າມໄປ ຂ້າມເຊໄປບໍ່? ອໍ ຢູ່ແຄມເຊບໍ່? ເອົ້າ ມີລູກແລ້ວບໍ່? ລູກເຈົ້າບໍ່ນີ້ນະ? ຮະ ລູກບໍ່? ລາວວ່າ ສະບາຍດີ ສະບາຍດີ. ແຕ່ນັ້ນຫຼັງນັ້ນ ບໍ່ຮູ້ ບໍ່ຮູ້. ພາອ້າຍໄປນີ້ກວ່າ. ກະຕຸກນ້ຳມື້ສົ່ງກັນໄປ. ບໍ່ນະ ປະໄວ້ນີ້ແລ້ວ ກະຕຸກນ້ຳນະ ມັນ ແມ່ນບໍ່? ໄປກັບມັນບໍ່ໄກເດ້. ວາງໄວ້ນີ້ກ່ອນກໍໄດ້. ໄວ້ຕຽງເດີ. ໂອ້ ສຽງເພງເຮີ້ຍ. ໄດ້ຢູ່ດອກ. ໄດ້ບໍ່? ເວົ້າດັງໆບໍ່? ໂຕ ໄປ ອອກກຳລັງກາຍຢູ່ເວີຍ. ໂດຍ. ຍ່າງໄປມາໂຕເປົ່າຊື່ກໍຍັງຫອບຂຶ້ນເລີຍ. ໄປເບິ່ງເຮືອນນ້ອງບຸດເພິ່ນກ່ອນພີ່ນ້ອງເອີຍ. ມີ FC ເພິ່ນໃຫ້ເຂົ້າໄປຫາຢູ່ເນາະ. ໄປຢ້ຽມເບິ່ງກ່ອນເນາະ ເປັນຈັ່ງໃດເຮືອນຊານນ້ອງເພິ່ນ. 10 ປີເລີຍ 10 ປີ 10 ປີ. ລູກເຈົ້າບໍ່? ນຶກວ່າລູກນະ ນ້ອງບໍ່? ຈັກປີນະ? ເຈັດບໍ່? ໝໍນ້ອຍນີ້ 7 ໝໍນ້ອຍນີ້ 7 ປີບໍ່? ໂອ້ ວ່າ ຮອດບໍ່ຫຳ? ຮະ? ປີ ບໍ່ເກີນ 2 ປີໄໝ? ຮອດຢູ່ບໍ່? ບໍ່ຮອດຊ້ຳ 2 ປີ ກໍປະມານປີປາຍ. ເຈົ້າຈັກປີເຈົ້ານະ? 12 ປີ. 12 ນ້ອງເຈົ້າ 7 ບໍ່? ຜູ້ນີ້ 7 ປີບໍ່? ໂອ້ ບໍ່ແມ່ນພໍ່ຕູ້ 7 ປີເດ້. ພໍ່ຕູ້ 7 ປີກໍມີແລ້ວ ແມ່ຕູ້ 7 6 ປີກໍມີແລ້ວ. ຄົບແລ້ວເດ້. ຄົບແລ້ວເດ້. ເດັກນ້ອຍ 7 ປີກໍມີແລ້ວ. ຄຸ້ນໆເດ້ບ້ານນີ້ແຫຼະ. ຮະ? ຄຸ້ນແນວໃດເຮີ້ຍ? ຄືວ່າ ອັນ ດຽວ ນ້ອງຫົວ. ໂອ້ ບັນຍາກາດພີ່ນ້ອງ. ອັນວ່າເຮືອນເອື້ອຍຂອງນ້ອງສຸກບ້ານບາງຄູນນັ້ນຢູ່ນີ້ບໍ່? ລົງມາພີ້ບັດຮູ້ສຶກຄຸ້ນໆ. ນັ້ນລະໄປຈະລົງມາ. ຈັກຊື່ຫຍັງພວກ ອີຫຍັງອະ? ບຸດລາວ ລາວຢູ່ເຮືອນຂ້ອຍ. ຢູ່ເຮືອນເຈົ້າພຸ້ນ. ເຮັດໄດ້ຊະ? ໄປທາງ ໄປພຸ້ນບໍ່ ຫຼືວ່າແນວໃດ ຫຼືວ່າຊິໄປເບິ່ງເຮືອນ? ໄປເບິ່ງເຮືອນລາວກ່ອນໄປ. ຢາກເບິ່ງສະພາບເຮືອນຊານລາວນະ. ໂອ້ ຜູ້ແລ່ນບ່າວລະ. ລົມບໍ່ມີກໍແລ່ນ. ລົມບໍ່ມີກໍຂຶ້ນເຊີຍ. ນ້ອງຄັກຢູ່ເດ້ເນາະ. ເພງມັນນາຍຄຳມ່ອນເດ້ນີ້. ເວລາຝົນຕົກມານີ້ຮຽບຮ້ອຍເລີຍ. ເບົາເນາະ ມຶງນີ້ ບໍ່ແປກດອກ. ໝຸ່ນບໍ່ໄດ້ເດີນແຖວນີ້ເນາະ. ຖິ້ມເຈື່ອນໝົດເລີຍ. ໂອ້ ສຳບໍ່ປິແລ້ວ. ລົງເດ້ມື້ກີ້ນີ້ ນ້ອງງົວຫົວຂວັນເນາະ. ປານນັ້ນເຈົ້າຍັງຢູ່ທົນ. ຮະ? ປານນັ້ນເຈົ້າຍັງຢູ່ທົນ. ວ່າຈັ່ງໃດ ມັນມີແຕ່ວ່າກັບລະເບີດ ວາງອ້ອມໜ້າອ້ອມຫຼັງ ແລ້ວກໍ ໂອ້ ອັນນີ້ເຊກ່ຽວມານີ້ບໍ່ ເຊນະ? ແມ່ນ ມັນກໍລົງມາ. ຂ້ອຍຄິດຕະກີ້ ຂ້ອຍວ່ານ້ຳໄຫຼລົງພຸ້ນເດ້. ໄຫຼມາພີ້ເນາະ. ໂອ້ ຕົ້ນອັນນີ້ຫຼາຍເນາະ ບາດນີ້. ຕົ້ນໝາກນະມຸດເນາະ. ຕົ້ນໝາກນະມຸດພຸ້ນ ໂອ້ ເຕັມຢູ່. ຕົ້ນໝາກນະມຸດປ່າ. ໂອ້ ເຂົ້າແລ້ວນີ້ ໝາກນ້ຳນົມນີ້ ເດ້ ກຳລັງເປັນນີ້ ເຕັມຢູ່ນີ້. ໂອ້ ຫຼາຍອີ່ຫຼີຕົ້ນນະມຸດ. ຫຼາຍເວີຍ ເຕັມຢູ່ເລີຍ. ໂອ້ ລະວັງງານໝາກກະຖິນຫັກເດີ. ໂອ້ ສຽວແທນເດ້ ເນາະ. ອັນນີ້ບໍ່ເຮືອນລາວນະ? ບໍ່ແມ່ນ ບໍ່ແມ່ນຫຼັງນີ້ເນາະ. ຫຼັງນີ້ບໍ່? ໂອ້ ຫຼັງນີ້. ໂອ້ ໜັກພໍສົມຄວນເນາະ. ໂອ້ ເນາະ ໜັກຢູ່ເດ້. ເຈົ້າຂອງບໍ່ຢູ່ຊັ້ນຕິ? ເພິ່ນຢູ່ກັນຈັກຄົນແຖວນີ້ນະ? ເອົ້າ ມີຫຍັງຄືເປັນຫຍ່ອມໆຢູ່ໃນເຄາະໃນອັນນັ້ນ? ລາວເຮັດຄອກຫຍັງອັນນີ້ນະ? ບໍ່ ໂອ້ ລາວເຮັດຄອກຫຍັງ? ມີຄົນຢູ່ບໍ່? ຄອກເປັດບໍ່? ຫຼາຍຜົວຍັງລະມານະ ເລ ໃຈ ບໍ່ມີຈັກຄົນ ບັດບໍ່ມີຄົນຢູ່ຈັກຄົນ. ໄປສີເຂົ້າ ເພິ່ນຢູ່ກັນຈັກຄົນນີ້? ຜູ້ຊາຍສອງ ຜູ້ຍິງສອງ ຫ້າຄົນ. ຫ້າຄົນ. ແມ່ເດ້? ແມ່ລາວເສຍແລ້ວ. ແມ່ເສຍແລ້ວ. ລາວຢູ່ກັບພໍ່ບໍ່ນີ້ນະ? ແມ່ນ. ຄັ້ງແລກທີ່ໄດ້ເຂົ້າມາເບິ່ງເຮືອນນ້ອງເພິ່ນ ແຕ່ນ້ອງເພິ່ນບໍ່ຢູ່ຊ້ຳເນາະ. ເພິ່ນຢູ່ ເພິ່ນໄປຫາເຈົ້າຢູ່ເຮືອນບໍ່? ແມ່ນ. ມີແຕ່ໄປຫາເພິ່ນ ເພິ່ນຢູ່ເຮືອນພຸ້ນແຫຼະຊະເນາະ. ໄປ ໄປຊະໄປ. ໂອ້ ຝົນຕົກແລ້ວນີ້. ຝົນມາແລ້ວ. ອັນນີ້ກໍເຮືອນຄົນບໍ່ນີ້? ແຕ່ໄຜເຈົ້າວະ ຂີ້ໄພບໍ່? ບໍ່ມີຄົນຢູ່ຊ້ຳ. ເພາະວ່າມາແຕ່ລະເທື່ອກໍພໍ້ນ້ອງເພິ່ນຢູ່ເຮືອນນ້ອງຫົວພຸ້ນແຫຼະພີ່ນ້ອງເອີຍ. ໄປຫຼິ້ນນຳກັນພຸ້ນເນາະ. ແມ່ນ. ເຮືອນໃຜສະຫຼັງນີ້? ເຮືອນນ້ອຍຫຼາຍເນາະ ປອກກະແປັກກະຫຼາຍຢູ່. ຄຸ້ນບໍ່? ເດ້ ຖາມລາວຕິ ກີ້ນີ້ລາວຍັງບໍ່ໄດ້ຕອບເຈົ້າຫະ. ອັນນ້ອງຮູ້ຈັກຢູ່ບໍ່? ຈັກຊື່ຫຍັງເດ້ ອັນເອື້ອຍຂອງນ້ອງຊຸກບ້ານບາງຄູນນະ ແມ່ນຢູ່ບ້ານດຽວກັນບໍ່ກັບບ້ານນ້ອງ? ຄືວ່າຄຸ້ນໆນະແຖວນີ້ ທີ່ເພິ່ນຈັກຊື່ຫຍັງເດ້ ທາງບ່າວຕູນກໍລືມແຫຼະ ທາງອ້າຍກໍລືມໄດ້ຊື່. ບໍ່ຮູ້ຊື່. ຮູ້ສຶກວ່າເຄີຍເຂົ້າມາເທື່ອໜຶ່ງກັບບໍ່ລີ ຕັ້ງແຕ່ກໍດົນເຕີບແລ້ວລະ. ເອົາເຄື່ອງມາແຈກທາງນ້ອງຊຸກເພິ່ນພາເຂົ້າມາ. ຖ້າຈຳບໍ່ຜິດໄດ໋ນີ້ນະ ຄຸ້ນໆຢູ່. ບັດນີ້ມາຊົນທາງນີ້ບັດຄືຈັ່ງວ່າຄຸ້ນໆຢູ່ເນາະອາຈານ. ຊື່ຫຍັງເອື້ອຍນ້ອງຊຸກເພິ່ນນະ? ເພິ່ນມີຜົວຢູ່ທີ່ຫັ້ນນະ. ຄົນບ້ານນ້ອງຄູນ. ມີຜົວຢູ່ນີ້. ນ້ອງອັນເອື້ອຍຂອງນ້ອງຊຸກ. ຊຸກວ່າມັນ ຮູ້ຢູ່ບໍ່? ມຶນຕຶບ. ໄປ ເອົາແລ້ວ ຢ່າໄດ້ຈານເດີ. ມາທາງນີ້ກໍໄດ້. ຮະ? ມາທາງນີ້ກໍໄດ້. ເມືອທາງນີ້ກໍໄດ້ບໍ່? ໄປສະລັດໄປພີ້ໄປ. ໄປນຳກັນນີ້ແຫຼະໄປ. ໄປ ແບກແນວໄປບໍ່? ເພງເປີດປິດແລ້ວ. ໂອ້ ເດີ່ນກວ້າງອີ່ຫຼີເນາະແຖວນີ້ເນາະ. ເຂົາເຈົ້າບໍ່ປຸກເນາະ ເພາະວ່າມັນເປັນແບບໝ່ອງມັນຕ່ຳ. ມັນຕ່ຳ. ຕະຕະກໍ້ດອກນີ້ ບ່າວຕູນ ບໍ່ເໝາະເລີຍນີ້ ບໍ່ເໝາະເດ້ເຕະ ຮ່າງກາຍ. ເອົາ ເຮືອຄືເປັນຈັ່ງຊັ້ນ ເຮືອບໍ່ ໃຫຍ່ແທ້ນະ ຮະ ອໍ ມັນໃຫຍ່ແທ້. ໂອ້ ບໍ່ແມ່ນລາວເຮັດໄອ້ໝ່ອງໃຫ້ເປັດຫຼິ້ນນ້ຳນະບໍ່ນະ? ເປັນໄປໄດ້ ບໍ່ໄດ້ໃຊ້ງານ. ໄປຊະພີ່ນ້ອງເອີຍ ດຽວພົບເຈີກັນຢູ່ເຮືອນນ້ອງຫົວເພິ່ນພຸ້ນແຫຼະເນາະ. ເພງນຳແມ່ ໂດຍ ເພງຕຶ້ມໆຢູ່. ໄປ ຫາບເອົາ ຫາບເອົາ. ໂອ້ ວ່າຊິໄປຫາລາວຢູ່ເຮືອນກໍບໍ່ພໍ້ຊ້ຳ. ໂອ້ ຍັງນະ ໂອ້ ຮຽບຮ້ອຍເລີຍ ກະຕຸກແຕກເລີຍ. ໂອ້ຍ ມັນຫຼຸດ ເຊືອກຂາດ ເຊືອກຂາດ. ໂອ້ ແຕກຮຽບຮ້ອຍ ກະຕຸກບາດນີ້. ແຕກເບິດສອງບໍ່? ສາຍຕົວນັ້ນແຕກ. ໂອ້ ບໍ່ໄດ້ ໂອ້ຍ ຮຽບຮ້ອຍເນາະ ເພື່ອປີນເຊຂຶ້ນມາຮອດ. ໂອ້ ໄປຫິ້ວເອົາ ຫິ້ວເອົາ. ໂອ້ ໂອ້ ໂອ້ຍ ຍັງໜ້ອຍດຽວໜຶ່ງກໍອົດບໍ່ໄດ້ເນາະ ເຊືອກນີ້ກະ. ໂອ້ ຕາຍແລ້ວ ເຊືອກຂາດເດ້. ແຕ່ວ່າເອົາຕົວນີ້ນຳກໍຊິບໍ່ຂາດດອກ ຕົວນັ້ນເປັນຢາ ຕັກຂຶ້ນມາວິດໄວ້ໃກ້ໆ ເນາະ ຫາມາວິດໄວ້ບັດ ບໍ່ໄລ່ມີຫຍັງຜູ້ຂ້າງຫຼັງ. ຮະ ປາໂທ້ຜູ້ ເຮີດ ຕົກຂີ້ຕົມແລ້ວທາງນັ້ນກະ ທາງໜ້າກະດຶງ ທາງຫຼັງກະຍຸ. ໂອ້ຍເນາະ ນີ້ຖືກະຕຸກເປົາ ຖືກະຕຸກແຕກເມືອບັດນີ້. ອັນນ້ອງນີ້ຍັງຢູ່ຢູ່ບໍ່ ນ້ອງອັນນີ້ນະ? ເຮືອນເອື້ອຍຫຼັງນີ້ ອ້າວ ເຮືອນນ້ອງອັນນັ້ນເດ້. ຂ້ອຍເວົ້ານຳລາວບໍ່ໄດ້ ບ່າວຕູນນະ. ໂອ້ ລາວບໍ່ເວົ້ານຳຂ້ອຍ ຂ້ອຍຍອມ ຂ້ອຍໄປບໍ່ເປັນ. ທ້າວກະໂຕຍ ທ້າວກະໂຕຍ ທ້າວກີໂຕຍ ກີໂຕຍ. ນີ້ເນາະ ລົດນີ້ ຄືໆເນາະ. ໂອ້ຍເນາະ ສະບາຍບາດນີ້ບໍ່ໜັກ. ເຮົາບໍ່ໄດ້ເຊຂຶ້ນພູ ຊິຮອດ ເນາະ ຊິຮອດເຮືອນແລ້ວບັດຕົກແຕກຊ່ວຍນີ້ ກະຕຸກກະແຕກບາດນີ້. ໂອ້ຍ ເບິ່ງຫາ ໂຕແຕກນະ. ໂອ້ ຜ່າເລີຍນີ້. ຮຽບຮ້ອຍເລີຍ. ອັນນັ້ນເນາະ ມີແຕ່ເອົາໄປອ້ອຍ ມີແຕ່ເອົາໄປອ້ອຍໄຟຫັ້ນແຫຼະບັດນີ້. ໂອ້ຍ ເນາະ ບັດເພິ່ນຊິເປັນ ຫາບມາດີໆ ບັດຕົກແຕກຊັບ. ໂອ້ ລາວຫາຊິໜຶ້ງເຂົ້າບໍ່ຫຼັງນີ້? ລົດບ່າວບຸນບໍ່ນະ? ບຸນສາລະວັນ ບຸນສາລະວັນ. ລົດບ່າວຈັນ ລົດບ່າວຈັນ. ເອົາລົດມາ. ຝົນກໍມາແລ້ວພີ່ນ້ອງເອີຍ ຝົນຕົກແລ້ວ. ມາບໍ່ຮອດເຮືອນຊ້ຳ ກະຕຸກແຕກ. ໂອ້ຍ ບໍ່ນຶກວ່າເອົາກະຕຸກໃຫຍ່ໄປ ຮະ ມັນເຕັມແລ້ວລາວວ່າ. ແຕ່ນີ້ກໍຍັງດຸດແຕກນະ. ສະບາຍດີເດີ ໂດຍ ໂດຍ. ມາມື້ນີ້ພີ່ນ້ອງເອີຍ ມາມື້ວານນີ້ ຝົນຍັງຕົກ ມາພ້ອມຟ້າພ້ອມຝົນຕິເຮີ້ຍ ເນາະ. ເຈົ້ານີ້ເນາະ ເຮັດໃຫ້ຝົນຟ້າຕົກກໍເປັນ. ເອົ້າ ເອົ້າ ກະຕຸກແຕກເຈົ້ານີ້. ຈັກໜ້ອຍຂ້ອຍຊິເມືອເດ້ ມີແຕ່ໃສ່ບັກກະເທີບເນາະ ຢູ່ຕຸກນ້ອຍ. ອໍ ມັນເຕັມເບິດແລ້ວໃດ໋. ທີແລກກໍເພິ່ນນັ້ນ. ອ່ະ ພີ່ນ້ອງເອີຍ ໝ່ອງນີ້ເພິ່ນບໍ່ໄດ້ຮື້ອອກບໍ່ຊະ? ເພິ່ນບໍ່ໄດ້ໃຊ້ບໍ່ໃນນີ້ນະ? ຮະ? ປ່ຽນຄືກັນ. ປ່ຽນບໍ່? ປ່ຽນແຕ່ວ່າເອົາແປ້ນ. ອໍ ປ່ຽນເປັນແປ້ນເນາະ. ໂດຍ ມັນຊິບໍ່ເຂົ້າແລ້ວເນາະ ໃສ່ຝາໂຊລາ. ປ່ອຍແດ່ເດີໄກ່ຫັ້ນເດີ ຈັກໜ້ອຍມັນຊິຕາຍກ່ອນຖືກພາກເດີ. ບໍ່ດອກ. ມັນພັກແລ້ວບໍ່ໄກ່ຕົວນັ້ນ? ຍັງ. ຍັງຢູ່. ໃຊ່ວ່ານ້ອງອັນນັ້ນມາຫາ ນ້ອງບຸດ ໄປແລ້ວ. ລາວອອກໄປນອກ. ອອກໄປນອກແລ້ວ. ໃສ ຫັ້ນເຫັນບໍ່ ຂົນເລີ່ມຫຍຶງຂຶ້ນເບິດແລ້ວຫະ. ເອົ້າ ຕົວລາຍນ້ອຍນະ ເອົາມາແຕ່ໃສ? ໄກ່ນາບ່າວ ເອົາມາ. ເພິ່ນເອົາໃຫ້. ໃຊ່ໂຕອັນມັນໄຂ່ນະ ມັນໄຂ່ຢູ່ໂຕໃດ? ກະຢາງໃຫຍ່ບໍ່? ປ່ອຍອອກມາແລ້ວກໍຄືໂຮຍເຂົ້າເກືອຢູ່ນີ້ ໃຫ້ມັນດຶ້ງ. ບໍ່ປ່ອຍຈັກເທື່ອຢູ່ ຕາຍຄະລໍເດ້. ໄກ່ຜູ້ໂຕນີ້ບໍ່ທີ່ເຮົາໄປຊື້ຕອນນັ້ນ? ຄືວ່າແຫຼະ ມັນຢູ່ນີ້ມັນກໍກິນອັນນັ້ນຢູ່ເນາະ ກິນບໍ່ຂາດສົບຂາດປາກຢູ່. ກິນຕະຫຼອດ ນ້ຳກໍ ກິນຕະຫຼອດ. ເຫັນໄດ໋ ທາງບ່າວຕູນເພິ່ນມາແຈ້ງຂ່າວດີບໍ່ກີ້ນີ້? ໂດຍ. ເທົ່າໃດນະ? 9 ລ້ານ 5 ແສນ. 9 ລ້ານ 5 ແສນ. ສົມທົບເລື່ອງໃດ? ເຮັດນ້ຳ. ເຮັດນ້ຳບໍ່? ໂດຍ. ໂອ້ 9 ລ້ານ 5 ແສນເນາະ. ໂດຍ. ບວກກັບຂອງຂ້ອຍກະ 11 ລ້ານແລ້ວເດ້ນີ້. ໂດຍ. ຄວາມຝັນໃກ້ເປັນຈິງແລ້ວ ໃກ້ແລ້ວ ໃກ້ແລ້ວ. ຍັບໝໍ້ຈໍ້ຈັ້ນແລ້ວໄດ໋ແມ່ເອີຍ ໃກ້ຊິໄດ້ແລ້ວໄດ໋ນ້ຳນີ້. ໄດ້ 10 ປາຍລ້ານເນາະ 11 ລ້ານພີ່ນ້ອງ. ໃກ້ແລ້ວ ໃກ້ແລ້ວ. ປ້າ ສີຫ້ອງນ້ຳເຈົ້ານີ້ໃສ່ສີຂາວເລີຍນີ້ເນາະ. ແບບບໍ່ມີສີຕັດເລີຍ. ຂາວແຈ່ມເລີຍ ຂາວຈູນພູນຢູ່ພີ່ນ້ອງເອີຍ. ໃຊ້ລໍ້ອັນນີ້ໄດ້ໄປຍູ້ເອົາມາໃຊ້ໃນຫ້ອງນ້ຳກັນເນາະ. ໂດຍ. ຍູ້ຢູ່ນ້ຳເຊແບກມາພີ່ນ້ອງເອີຍ. ໂທ້. ໂອ້ ແປນເບິດແລ້ວເນາະ ມາທາງນີ້ບັດນີ້. ເຈົ້າບໍ່ທາງນີ້ ເຈົ້າຂອງເພິ່ນ. ຕົ້ນໄມ້ນີ້ຄືຕອນທັນໄດ້ເຮັດຫ້ອງນ້ຳ ຄືບໍ່ໃຫ້ເພິ່ນຕັດລົງໃຫ້ເບິດເນາະ. ພໍດີກະເທີນນີ້ ບັດນີ້ຊິຕັດລົງກໍຍາກແລ້ວບັດນີ້. ໃຜເປັນຜູ້ຂຶ້ນຕັດ? ອ້າຍ. ອ້າຍ ຈະມີອ້າຍບໍ່? ໂອ້ ອ້າຍລູກລຸງ. ໂອ້ ອ້າຍລູກລຸງ. ເພິ່ນຕັດໃຫ້. ເອົາ ມື້ນີ້ກໍໜ້າຈະແລ້ວຢູ່ດອກເນາະ ໃສ່ ແຕ່ວ່າຊາເບິ່ງນີ້ ຫຼັງຄານີ້ກໍເລີ່ມນັ້ນແລ້ວເດ້ພີ່ນ້ອງ. ຫຼັງຄານີ້ກໍຢາກໝຸ່ນຄືກັນເດ້ນີ້ເນາະ. ໂທ້ ອຶບ. ໄປຊະ ໄປນັ່ງຢູ່ເຮືອນນ້ອງພອນເພິ່ນກ່ອນຈັກໜ້ອຍໜຶ່ງ. ນັ່ງລົມກ່ອນ. ໂອ້ ໄມ້ໃຫຍ່ດີເນາະອັນນີ້. ໄມ້ຫຍັງອັນນີ້? ອ້າວ ເນາະ ພີ່ນ້ອງເອີຍ ໂຕ ອັນນີ້ບໍ່ແມ່ນ ອັນນີ້ທຸງຂ້ອຍ. ອ່ະ ໜີບໄມ້ເລີຍ. ຕູນແຈ້ງຂ່າວດີຕິ? ໂດຍ. ເອົາ ກໍດີອົກດີໃຈນຳເນາະ. ໂດຍ. ຄວາມຝັນໃກ້ເປັນຈິງແລ້ວ ຍັບໝໍ້ຈໍ້ຈັ້ນເຂົ້າມາແລ້ວພີ່ນ້ອງເອີຍ. ເອົາ ທາງອ້າຍມາມື້ນີ້ກະມີຂ່າວດີມາແຈ້ງຄືກັນເດີ. ມີຂ່າວດີມາແຈ້ງຄືກັນພີ່ນ້ອງເອີຍ. ສົມທົບເລື່ອງນ້ຳນີ້ແຫຼະ. ມີຢູ່ 4 ລ້ານ 5 ແສນ ຂອງອ້າຍ. ໂດຍ. ລວມທັງຂອງເກົ່າກໍພໍດີເປັນ 6 ລ້ານເນາະ. ໂດຍ. 4 ລ້ານ. ນັບເບິ່ງດູ. ໜຶ່ງ ສອງ ສາມ ສີ່. ອັນນີ້ປາຍມັນ 4 ລ້ານ 5 ແສນ. ຕົວນີ້ 5 ແສນ. ຕົວນີ້ 5 ແສນ. ໜຶ່ງ ສອງ ມືຈົນສັ່ນ ມືຈົນສັ່ນ. ສີ່ ສາມ ສີ່ ຫ້າ. 4 ລ້ານ 5 ແສນເນາະ. ໂດຍ. ເບິ່ງ ໃຫ້ເບິ່ງກະ ນ້ຳນະ ມັນລາຄາເທົ່າໃດ ນ້ຳທີ່ເພິ່ນເຈາະ? ເຫັນນາສາວເຈາະ ເພິ່ນເຈາະຫັ້ນ 20 ລ້ານ. 20 ລ້ານ. ໂດຍ. ແຕ່ວ່າຕອນນີ້ກໍບໍ່ຮູ້ຄືກັນ. ອັນເພິ່ນເຈາະນີ້ຊິ 20 ລ້ານບໍ່ນີ້ກະ? ບໍ່ ໂຕນີ້ ອັນນາບ່າວເຈາະແຕ່ດົນແລ້ວ ແຕ່ຕອນ ຈັກລ້ານນີ້? ບໍ່ຮູ້ຄືກັນ ລາວວ່າ 3 ລ້ານບໍ່ຕອນນັ້ນ. 3 ລ້ານ. ແມ່ນ ເຂົາເອົາເຄື່ອງຈັກນ້ອຍຫັ້ນ. ມັນ ຂອງເຈົ້າເອົາຈັກນ້ອຍເຈາະກໍບໍ່ໄດ້ບໍ່ຊະ? ບໍ່ຮູ້ຄືກັນ. ນີ້ລາວເຈາະແຕ່ດົນແລ້ວ ຕັ້ງແຕ່ໃນໝູ່ບ້ານນີ້ຍັງບໍ່ທັນໄດ້ເຈາະ ລາວເຈາະກ່ອນ. ແບບຄືເຈົ້າຄືບໍ່ລອງຖາມທາງນ້າບ່າວເຈົ້າເບິ່ງວ່າ ເຈາະໄອ້ແບບຄືຂອງລາວນີ້ມີບໍ່ຫັ້ນນະ? ຄັນແບບເຈາະຄືຂອງລາວ ຄັນມີກະເງິນສ່ວນທີ່ເຫຼືອເຈົ້າກໍຊິໄດ້ເອົາໄປເຮັດແນວອື່ນນຳເດ້. ໂດຍ. ເພາະວ່າມັນກະນຳບໍ່ຕູນເທົ່າໃດ? 9 ລ້ານ 5. 9 ລ້ານ 5 ແສນເນາະ. ໂດຍ. ນຳຂ້ອຍກະລວມທັງຂອງເກົ່າຂອງໃໝ່ກະເປັນ 6 ລ້ານ ກະເປັນ 15 ລ້ານ 5 ແສນເນາະ. ໂດຍ. 15 ລ້ານ 5 ແສນ ພີ່ນ້ອງເອີຍ. ຄັນວ່າ 20 ລ້ານກະຕອນນີ້ກະຍັງຂາດຢູ່ 4 ລ້ານ 5 ແສນເນາະ. ໂດຍ. ຍັງຂາດຢູ່ພີ່ນ້ອງເອີຍ 4 ລ້ານ 5 ແສນ. ເອົາ ກະລອງ ເຈົ້າໄດ້ຖາມທາງລາວບ່າວເຈົ້າຈັກເທື່ອແລ້ວຢູ່ບໍ່? ໄດ້ຖາມເພິ່ນຢູ່ບໍ່? ຍັງບໍ່ໄດ້ຖາມ. ຍັງບໍ່ໄດ້ຖາມ. ໂດຍ. ຄັນສົມມຸດວ່າຖາມໄດ້ແລ້ວກະ ເຮົາກະເອົາເງິນສ່ວນທີ່ເຫຼືອນີ້ກະໄປປ່ຽນຫຼັງຄາບໍ່ ຫຼືວ່າເຮັດແນວອື່ນກະໄດ້ເນາະ. ຄັນສົມມຸດວ່າ 3 ລ້ານນີ້ເອົາ 3 ລ້ານ ເດີ ດຽວນີ້ບໍ່ໄດ້ 3 ລ້ານ. ເພາະວ່າເຈາະຢູ່ບ້ານນີ້ ລວມທັງອັນໃສ່ ລວມທັງໄດທັງຫຍັງນີ້ ຊິຕົກຢູ່ປະມານ 6 ຫຼື 7 ລ້ານນີ້ແຫຼະ. ປະມານນັ້ນ 6 ຫຼື 7 ລ້ານ. ເຈາະແບບນີ້ໄດ໋ ເຈາະແບບ ກະຄັນມີເນາະ ຄັນມີເຮົາກະເອົາແບບນີ້ກະໄດ້ ເພາະວ່າມັນກະ ອັນເພິ່ນກະກິນຢູ່ນີ້ ແຕ່ວ່າອັນນີ້ກະ ແມ່ນ. ເພິ່ນກະກິນຢູ່ນີ້ກະໄດ້ຄືກັນເນາະ. ເຈົ້າກະລອງຖາມລາວບ່າວເຈົ້າເບິ່ງເດີ. ໂດຍ. ຫຼືວ່າເຈົ້າຢາກໄດ້ ຫຼືວ່າເຈົ້າຊິເອົາແບບໂຕລາຄາ ຄັນບໍ່ມີເຮົາກະຈັ່ງເອົາໂຕລາຄາ 20 ລ້ານຫັ້ນນະ. ໂດຍ ຊິຖາມນ້າບ່າວເບິ່ງ. ຖາມເບິ່ງ ຄັນສົມມຸດວ່າມັນມີເນາະ ມັນມີກະ ໂດຍ. ນຳຂ້ອຍກະມີ 6 ລ້ານແລ້ວ ເອົານຳບໍ່ຕູນມາເພີ່ມ. ຄືຕອນນັ້ນລຸງທີ່ເຮັດເຮືອນອັນນັ້ນ ລາວເຮັດອັນນັ້ນໃສ່ເຄື່ອງຈັກໜ້ອຍນີ້ກະຂາດນ້ຳ ເຮັດບໍ່ໄດ້. ຂາດບໍ່? ແມ່ນ. ໂອ້ ນ້ຳມັນຕົກແລ້ງນະ ນ້ຳມັນບໍ່ມີ. ແມ່ນ ດຽວນີ້ກະເພແລ້ວໃຊ້ບໍ່ໄດ້. ອັນນີ້ລາວໃຊ້ໄດ້ຕະຫຼອດບໍ່ໂຕນີ້? ແມ່ນ. ສະແດງວ່າຖືກສາຍນ້ຳເນາະ. ໂດຍ. ຂອງເຈົ້າກະຊິບໍ່ສາຍນ້ຳຢູ່ບໍ່ເນາະ ຄືວ່າໃກ້ໆກັນຢູ່. ລອງເບິ່ງເນາະ ຄັນອັນນັ້ນກະ ຄັນມັນບໍ່ມີກະ ຄັນ 20 ລ້ານກະຍັງຂາດອີກ 4 ລ້ານ 5 ແສນ ພີ່ນ້ອງເອີຍ. ເຈົ້າຖາມເພິ່ນແຕ່ເຫິງນະບໍ່? ຖາມ ອັນທີ່ວ່າ 20 ລ້ານນະ. ບໍ່ ນ້າສາວຫາກະເຈາະຄືກັນ. ເພິ່ນຫາຊິເຈາະນີ້ເນາະ. ແມ່ນ. 20 ລ້ານ ໄດ້ແລ້ວ. ປະມານ 2-3 ເດືອນ 4 ເດືອນ. ເພິ່ນຫາຊິເຈາະຢູ່ໃນ 20 ລ້ານເນາະ. ເຮືອນຫຼັງນີ້ກໍ 20 ລ້ານ ເຮືອນຫຼັງເທິງ. ໂອ້ ໜັກເຕີບຢູ່ເດ້ເນາະ ເຈາະນ້ຳຢູ່ພີ້ ພີ່ນ້ອງເອີຍ. ເອົາ ດຽວເງິນນີ້ກໍເປັນເງິນທາງຜູ້ໃຫຍ່ເພິ່ນເດີ ດຽວຂ້ອຍຊິອ່ານລາຍຊື່ໃຫ້ຟັງ. ຈັບໄວ້ກ່ອນ. ຈັກວ່າໜ້າຈະເປັນເຈົ້າດຽວກັບຂອງບ່າວຕູນນັ້ນແຫຼະ. ເຈົ້າອ່ານອອກບໍ່ນີ້? ພໍ່ຫຍັງອັນນີ້ນະ? ພອດບໍ່? ຟອດບໍ່? ຕົວໂລ ພໍ່ບໍ່ ພໍ່ ບໍ່ແມ່ນພໍ່ ຄັນພໍ່ມັນຕ້ອງອັນນັ້ນ ຟອດບໍ່? ຕົວລໍ ຕົວວໍ ບໍ່ແມ່ນພໍ່. ອີຫຍັງຊະ? ບ່າວຕູນລາວອ່ານເມື່ອກີ້ນີ້ ພໍ່ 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 ໂດຍ. ເອົ້າ ຄັນອ່ານຜິດອ່ານຖືກຈັ່ງໃດກໍຕ້ອງຂໍໂທດຂໍອະໄພເດີເນາະ ທັງພໍ່ຫຼາຍໆເນາະ. ເອົາເປັນວ່າບໍ່ແມ່ນພອດກັບພໍ່ນີ້ແຫຼະເນາະ. ໜຶ່ງເດີ ພໍ່ຟອດ ເດີງສີຊົມພູເນາະ. ສອງ ແມ່ ເມລີ ເມລີ ແຈ່ມສີຊົມພູ. ສາມ ຄຳພຸດ ສີຊົມພູ. ສີ່ ພອງ ພອງຫຍັງ? ພອງສະໝຸດເນາະ. ໂດຍ. ພອງສະໝຸດ ຊ້າ ສີຊົມພູ. ຫ້າ ອາວຸດ ອາ ແມ່ນ ອາບໍ່? ແມ່ນ ອາວຸດ ສະ ສະຕີບ ສະຫຍັງ? ສະຕີບ ສະຕີບ ສີຊົມພູ. ຫົກ ແກ້ວຕາ ສີຊົມພູ. ເຈັດ ສີວິໄລ ສີຊົມພູ. ແປດ ນາງແຊ້ມ ສຸມຸນທາເນາະ ເປັນຜູ້ໃຫຍ່ທີ່ເພິ່ນສົມທົບຊ່ອຍເຈົ້າມາເດີ. ໂດຍ ເປັນທັງຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ທີ່ເພິ່ນເຫັນ ແລະ ເພິ່ນອີ່ຕົນສົງສານ ຢາກຊ່ອຍໃຫ້ເຈົ້າໄດ້ນ້ຳໄດ້ໃນເນາະ ເພື່ອຊິມີຄືໝູ່ຄືຄູ່ເນາະ. ໂດຍ. ຢາກໃຫ້ໄດ້ຫັ້ນແຫຼະ ເພິ່ນກະຢາກຊ່ອຍເນາະ ຊ່ອຍສ່ຳທີ່ເພິ່ນຊ່ອຍໄດ້ ເພິ່ນກະ ໂດຍ ຢາກຊ່ອຍເນາະ ເຫັນແລ້ວອີ່ຕົນເພິ່ນວ່າ ຢາກໃຫ້ນ້ອງໄດ້ ກະຍັງຂາດຢູ່ເນາະ ຕອນນີ້ກະລໍລຸ້ນກັນໄປເລື້ອຍໆເນາະ ວ່າຊິມີທາງໃດມາອີກແດ່ເນາະ. ຖ້າຜູ້ຫຼັກຜູ້ໃຫຍ່ທາງໃດຢາກຊົດຢາກຊ່ອຍ ກະສາມາດຕິດຕໍ່ມາຫາທາງບ່າວໄລ ຫຼືວ່າທີມງານຄົນໃດກໍໄດ້ເນາະ ພີ່ນ້ອງ ກະຍິນດີທີ່ຈະເປັນສະພານບຸນໃຫ້ເດີເນາະ. ກະຢາກໃຫ້ນ້ອງເພິ່ນໄດ້ ພີ່ນ້ອງເອີຍ ອີ່ຕົນນ້ອງເພິ່ນເນາະ ໄປຕັກນ້ຳເຊມາກີ້ນີ້ກະ ໂອ້ຍ ກະຕຸກນ້ຳຕົກແຕກຈ້ອຍ ພີ່ນ້ອງເອີຍ ເນາະ. ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທັງຜູ້ໃຫຍ່ໃຈດີທັງແປດທ່ານນີ້ແຫຼະເນາະ. ໂດຍ. ເອົາ ຂໍຂອບໃຈທັງພໍ່ ແລະ ແມ່ ແລະ ຄອບຄົວ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໄປໃສມາໃສກໍຂໍໃຫ້ລອດປອດໄພເດີ ສາທຸ ສາທຸ ຂອບໃຈບ່າວໄລນຳເດີ ໂດຍ ຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງເດີ ສາທຸ ສາທຸເນາະ. ເອົາ ຈັ່ງໃດກະ ທາງບ່າວໄລກະຕ້ອງຂອບບຸນຂອບຄຸນທັງພໍ່ ແລະ ແມ່ ແລະ ກະພ້ອມຄອບພ້ອມຄົວເບິດສູ່ຄູ່ສູ່ຄົນເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ ແລະ ແມ່ ພ້ອມຄອບພ້ອມຄົວຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພເນາະ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວ ຕະຫຼອດປີ ແລະ ຕະຫຼອດໄປເດີເນາະ ສາທຸເນາະ. ໂອເຄຊະເນາະ ເງິນສ່ວນນີ້ດຽວທາງອ້າຍຊິເກັບໄວ້ເດີ. ໂດຍ. ສົມທົບຕໍ່ໄປເນາະ. ໂດຍ. ຕອນນີ້ກໍຍັງຂາດຢູ່ 4 ລ້ານປາຍເນາະ ພີ່ນ້ອງເອີຍ. ຄວາມຝັນໃກ້ເປັນຈິງແລ້ວ ກໍຄືເຮືອນຊານນ້ອງເພິ່ນນີ້ກໍ ຝາໂຊລານີ້ທາງບ່າວບຸນສາລະວັນເພິ່ນຮັບເນາະ. ໂດຍ. ໄປຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເດີເນາະ. ສຳລັບຄລິບນີ້ບ່າວໄລ ນ້ອງຫົວ ຂໍໂຕລາແລ້ວພີ່ນ້ອງ ສະບາຍດີເດີເນາະ. ໄປພີ່ນ້ອງເອີຍ.